ປາດໂທ້ ສຽງຈັກຈັ່ນຮ້ອງພີ່ນ້ອງ. ມາຢ້ຽມເອື້ອຍວັນຕາອີກກ່ອນພີ່ນ້ອງ. ປາດໂທ້ ສຸກສະບາຍດີເດີພີ່ນ້ອງ ສຸກຄູ່ສຸກຄົນພີ່ນ້ອງ. ມາກັບລູກຊາຍ ມາຄັບ ສະບາຍດີດູຄັບ. ເດີຄັບ ສະບາຍດີເພິ່ນດູ. ສະບາຍດີ. ເຮັດໄປສັງຢູ່ບາດນີ້ຮະ? ບໍ່ໄດ້ປຸ້ງ ແມ່ໃສ່ຈະປຸ້ງ ເຫັນໄໝ? ຂະບຸ້ຍ ຂະບຸ້ຍ ຄຸຍອອກມາແຫຼະ. ຊິເຮັດຫຍັງນີ້ຫະປ້າ? ເອົາກົກກ້ວຍບໍ? ຫໍ່ສົ້ມແດ່. ມັນກໍເປັນຕາໄຫ້ເດ້ຫະ. ຫໍ່ສົ້ມແບ່ງກັນເດີ. ແນ່ ນັ້ນແຫຼະ ແຮ່ງແຊບເລີຍນະຫະ. ແນ່. ບໍ່ ໂຕ ສະບາຍດີເອື້ອຍ ເຮັດຫຍັງເດ້ເນາະບັດນີ້ຫະ? ສະບາຍດີ. ປ້າ ກິນເຂົ້າທ່ຽງແລ້ວບໍ່? ກິນແລ້ວ ກິນກັບຫຍັງເນາະບັດນີ້ຫະ? ໂອ້ຍ ລູກສາວເພິ່ນເອົາຊີ້ນມາ. ເພິ່ນເອົາຊີ້ນມາໃຫ້. ແກະຂຶ້ນດອກ. ແນ່ໆໆໆ ທາງນັ້ນກະເນາະ. ໂຕ ບໍ່ສະບາຍ. ເອົ້າ ເປັນຫຍັງອີກແລ້ວຫະ? ເປັນຫວັດ ເປັນຫວັດເປັນໄອເນາະ. ໂອ້ຍ ເປັນອາກາດນຳບໍ່ທັນ. ເປັນທຳມະດາ ຖ້າເປັນຫວັດເປັນໄອ. ໂດຍ ຖ້າເປັນ ກິນເຂົ້າຮຽບຮ້ອຍແລ້ວ. ເອົ້າ ຢ່າດື້ເລີຍກໍ ງາມຢູ່ນຳເບະ. ເປັນໃດເອື້ອຍ ເລື່ອງຟືນເລື່ອງໄຟເຈົ້າເປັນໃດແລ້ວ ຮອດໃສແລ້ວ? ຂັ້ນຕອນໃດເອື້ອຍຍັງມີເງິນໄປໃຫ້ເພິ່ນນະ. ຫາກເພິ່ນມາຖາມຢູ່ບໍ່? ເພິ່ນກໍບໍ່ໄດ້ຖາມເລີຍ ເພິ່ນບໍ່ມີເວລາມາ. ບໍ່ ເພິ່ນກະດອງ ມີແຕ່ວຽກເນາະ ວຽກໃຜວຽກມັນ ມັນກັນນະ. ຈັກໜ້ອຍກໍຕຽມແຈກມາໃຫ້ເພິ່ນນີ້ ເພິ່ນວ່າ. ທີ່ວ່າເພິ່ນມາຢ້ຳ ຍັງບໍ່ມາຢ້ຳບໍ່? ຍັງບໍ່? ເພິ່ນມາຢ້ຳ ເພິ່ນກໍເຂົ້າໃຈຢູ່ວ່າເອື້ອຍກໍບໍ່ມີ. ເພາະວ່າເຮົາກໍໄປຫາເພິ່ນຢູ່ມື້ນະ. ໂດຍ ເຮົາກໍໄປຫາເພິ່ນຢູ່ ມື້ກ່ອນເຮົາກໍເຂົ້າໄປຫາເພິ່ນຢູ່ ເພິ່ນວ່າ ລາວວ່າມີອັນສອງຄອບຄົວແຫຼະ ຖ້າຢູ່ ລາວວ່າ. ເອົ້າ ເຮົາກໍບໍ່ຮູ້ກ່ອນເນາະ. ຢ່າດື້ເລີຍກໍຫຳນະ. ໝໍທິດໄປໃສ? ໝໍທິດເດ້ ທິດໄປໂຮງຮຽນ ໂຮງຮຽນເນາະມື້ນີ້ນະ. ໂອ້ ແມ່ປຸ້ງຫາກິນສົ້ມເນາະ. ໂອ້ ເອົາມາແລ້ວບໍ່ຜົວນະ? ມາຫາກະເມືອມື້ນີ້ ເມືອມື້ແລະ. ອໍ ມາໄວເມືອໄວເນາະ. ເພິ່ນເມືອພາຍ່າໄປກັນໂຕ ບໍ່? ຜູ້ໄປຫຼິ້ນນະ ໄປຫຼິ້ນພຸ້ນ. ໂອ້ ລູກຊາຍນີ້ມານັ່ງນຳຂີ້ດື້ຂະໜາດນັ້ນຮະ. ບໍ່ຢູ່ນຳແມ່ເນາະ ແມ່ໄປໃສ? ໂອ້ຍ ມັນຊິແລ້ວແລ້ວ ຊິຢູ່ນຳແມ່ມື້ນີ້ຮະ. ແຕ່ບໍ່ແລ່ນມານຳພໍ່ພຸ້ນ. ເພິ່ນກະ ແບບເພິ່ນກະຍັງບໍ່ໄດ້ມາຖາມເນາະ ຄ່າໄຟຄ່າຫຍັງເນາະ. ຫາກເວົ້າກັບເພິ່ນຢູ່ ມື້ກ່ອນເຮົາເຂົ້າໄປຫາເພິ່ນຮອດເຮືອນ ເຮົາເຂົ້າໄປຖາມເພິ່ນແລະຖາມ ເພິ່ນກໍມີແຕ່ໂທມາ ບໍ່ ຖາມ ຊິເປັນມາຖາມ. ອໍ ມີແຕ່ ໂທມາຖາມ ອໍ ມີແຕ່ ແບບເພິ່ນໂທມາຖາມເອົາ. ໂດຍ ໂທມາຖາມວ່າໄດ້ແລ້ວບໍ່ ຊັ້ນຊີ້ເນາະ. ໄດ້ແລ້ວບໍ່ ເພິ່ນຖາມບໍ່? ວ່າຈັກຊິມາທາງໃດ. ໂຢ ແຕ່ບໍ່ມີເງິນກໍໃຫ້ເພິ່ນຕັດໂລດແລ້ວ ເຫັນເດ້. ບໍ່ມີເງິນເນາະ ນັ້ນແຫຼະ ເອື້ອຍກະ ເພິ່ນຢາກຕັດກໍໄດ້ ແຕ່ນັ່ງເບິ່ງນີ້ແຫຼະ. ນັ່ງເບິ່ງ ຮ້ອນກໍຫວີເອົາ ຫວີໃຜຫວີມັນແຫຼະ. ໝໍນາງຊິຢູ່ຍາກຈັກໜ້ອຍ ທ້ອງໃຫຍ່ ວ່າແຫຼະ. ໂອ້ ຫາກເພິ່ນໂທມາຖາມຢູ່ເນາະເອີຍເນາະ. ໂທມາ ມື້ວານນີ້ກໍໂທມາ ບໍ່ແນ່. ໂອ້ ໃຫ້ເວລາ 10 ມື້ເພິ່ນ ໂຍ ໂທມາຢ້ຳແທ້ເຮີ້ຍ. ໂຍ ຊິເຂົ້າຫ້າຫົກມື້ແລ້ວ ແຕ່ເພິ່ນມາຖາມນີ້ເນາະ ຫ້າມື້ຫົກມື້ແລ້ວເນາະ. ລູກພໍ່ຢູ່ນຳແມ່ ຕ້ອງຢູ່ນຳພໍ່ຢ່າງດຽວ. ລູກພໍ່ ບໍ່ຄືສອງແມ່ຈັກເລື່ອງ ໄປທາງພຸ້ນເດີ້. ບໍ່ໄປທາງພໍ່ບໍ່? ຄື ເຮົາຜູ້ບໍ່ເຫັນແມ່ ບໍ່ເຄີຍເຫັນແມ່ລາວ ວ່າຈະຄືໃຜ. ບໍ່ເຫັນແລ້ວບໍ່ແມ່ມັນ? ເຫັນແລ້ວ. ແນ່ ຄືຢູ່ບໍ່ຊະ? ບໍ່ຄືບໍ່? ວ່າຄືທາງໃດບັດນີ້ຮະ? ຄືທາງພະເຈົ້າ. ບໍ່ວ່ານະ. ອັນນີ້ນະ ຄືທາງຂ້ອຍເນາະ. ໂຍ ລູກພໍ່ເນາະ ຄືທາງຂ້ອຍນະ ແມ່ນລູກແມ່. ວ່າເພິ່ນໜ້າຕາມັນ ເພາະວ່າໜ້າຕາຈະເປັນແມ່ໄດ້ຫຼາຍກວ່າ. ເບິ່ງດີໆໂລດນະ ບ່າ ເປັນແທ້ໂລດ ສົບອີຫຍັງຜູ້ດັງແມ່ບໍ່ໄດ້ຫະ. ໂອ້ ຮັກອັນ ເພິ່ນໂທມາຖາມຈັກເທື່ອແລ້ວ ເພິ່ນໂທມາເອື້ອຍ? ສອງ ສອງເທື່ອແລ້ວ. ໂຍ ຄືຊິຖີ່ແທ້ເອີຍ. ຄືບໍ່ຜ່ອນເພິ່ນແດ່ເນາະ ເດືອນລະ 100 ບໍ່ໄດ້ບໍ່ຊິ? ຫາມຈ້ະ ເພິ່ນກະໂທມາບອກມື້ນັ້ນແລ້ວກະສອງມື້ສາມມື້ເພິ່ນກະໂທມາຖາມອີກ. ມື້ວານມື້ຊືນນັ້ນກະໂທມາ. ຢາກໂທມາດຸຢູ່ເນາະ. ໂອ້ ຄືວ່າແຫຼະ ເປັນໜີ້ລັດໜີ້ຫຼວງກໍບໍ່ຄືໜີ້ເຮົາທຳມະດາ. ແບບໜີ້ຫຼວງເນາະ. ໂດຍ. ໂອ້ ຫຼວງກໍບໍ່ ຖາມວ່າທາງປະຊາຊົນມີເງິນຫຼືບໍ່ເນາະ ຫຼວງກໍ ມານັ່ງກິນແລ້ວເຂົ້າແລ້ວນະ ບໍ່ ຄອງແລ້ວເນາະ ໄດ້ 5 ເດືອນແລ້ວ ແມ່ນບໍ່? 5 ເດືອນປາຍ 5-6 ເດືອນແລ້ວເນາະ. ໃກ້ແລ້ວ ເອເລ ເອເລແລ້ວ. ພໍດີເນາະ ໂຕເນາະ ພໍດີດຳນາກໍບໍ່ໄດ້ເຮັດວຽກຫຍັງເນາະ ໂຕສະບາຍແລ້ວ. ໃຄແລ້ວ ຄັນວ່າຊິບໍ່ດຳ ເອົ້າ ດຳນາແລ້ວກ່ອນຈະອອກ. ບໍ່ແລະ ໃນຊ່ວງນັ້ນແຫຼະບໍ່ເນາະ ເອີຍເນາະ ປະມານນັ້ນເນາະ. ຄືເອື້ອຍອ້ຳກໍຍັງໄດ້ນາງລາວ ອັນນັ້ນລາວຄອງເດືອນ 7 ນັ້ນເພິ່ນໄດ້ ລາວຄອງເດືອນ 7 ໄດ້ເດືອນ 8 ເດືອນ 8 ນີ້ພໍດີແລ້ວ ຈົນດຳນາແລ້ວຈຶ່ງໄດ້ອອກ ອັນນັ້ນກໍຍັງບໍ່ເກີດ. ແບບດີແລ້ວເນາະ ແບບໃຫ້ດຳນາແລ້ວກ່ອນເນາະ. ແມ່ນ. ຜ່ານມາຄືບໍ່ເຫັນໃຜແລ່ນ ແລ່ນນຳພີ້ເລີຍ. ເຂົາຢູ່ເຮືອນຫຼັງນ້ອຍ ຢູ່ເຮືອນ ອັນລະຊິຢູ່ເຮືອນຫຼັງໃຫຍ່ ອັນ ເພິ່ນຊິນອນຢູ່ໃນຫ້ອງ. ອໍ ແຕ່ບໍ່ໄດ້ຮຽນໜັງສືວ່າມື້ນີ້ນະ ຢຸດບໍ່ມື້ນີ້? ເພິ່ນໄປເຊົ້ານີ້ ເພິ່ນໄປຊ່ອຍງານດອງເຂົາ. ຊ່ອຍງານດອງ. ໂອ້ ຈັກກະຈັ່ນກໍຮ້ອງແລ້ວເນາະ ຈັກກະຈັ່ນເລີ່ມຊິໄດ້ກິນຈັກກະຈັ່ນແລ້ວເດ້. ບໍ່ໄດ້ຫາໄຂ່ມົດແດງບໍ່ນະ? ແມ່ນ ບໍ່ແມ່ນ ໄຂ່ມົດແດງ ແມ່ນເບື່ອແລ້ວ ເບື່ອແລ້ວບ່າວຫາ ແມ່ນເວົ້າດອກ ເພາະວ່າກິນຕະຫຼອດ ມີແຕ່ເມຍທັງໃຫ້ກິນນະ ມີແຕ່ເມຍມື້ລະຖ້ວຍ ບາງທີທັງ ຄັນເຮົາຊິໄປທັງ ບັດເຂົາເຈົ້າໄປທັງຕະຫຼອດ. ມີແຕ່ເມຍ ເພາະວ່າແຖວນາມີແຕ່ໂຄກເນາະ ຫານຳມານາ ໂອ້ຍ ເທື່ອລະຖ້ວຍ ເມຍເອົາມານະ. ໂຢ ຢ່າໄດ໋ ແມ່ນຊິມັກປານໃດວະນີ້ເຮົາກະ. ແມ່ນຫຍັງເທື່ອລະຖ້ວຍ? ມົດແດງປ້າ ໄຂ່ມັນຫະ. ເອີ ໄດ້ເດ້ແຖວນາ ເພາະວ່າມັນເປັນໂຄກເດ້ແຖວນາຫະ. ເອີ ທາງແຖວນາເຮົາບໍ່? ເອີ ແຖວນາເຮົາຫັ້ນແຫຼະ. ໄດ້ຫຼາຍຢູ່ໃດ໋. ບໍ່ໄດ້ໄປຈັກເທື່ອຂ້ອຍນະ. ອໍ ຢູ່ໃສຕະນາເຈົ້າ ຢູ່ໝ່ອງໃດນະ? ອ້າວ ເພິ່ນຂຶ້ນໄປຫັ້ນແລ້ວ ບ່ອນປ່າໄມ້ມິກ. ໂອ້ ທາງນັ້ນນະບໍ່? ຈັກວ່າງົວເຮົາໄປເຫັນຢູ່ນັ້ນບໍ່ຈັກ ມື້ຊືນນະ ຢູ່ນານະ ໃນນາອັນ ອີຫຍັງວະ ນາຫຍັງນະ ອີນາຫຍັງນໍ? ໂອ້ ນັ້ນແຫຼະ ເຮົາເຫັນງົວໃນນັ້ນແຫຼະ ຖຽງສອງຫຼັງນັ້ນລະວະ. ໂອ້ ຈັກວ່າເຫັນໃນຖຽງເຈົ້ານະບໍ່ຈັກຊະ. ໂອ້ຍ ແມ່ນແລ້ວຊັ້ນ. ໂອ້ຍ ເຫັນໃນນັ້ນແລ້ວ ງົວເຮົານະ ງົວແກວ່ນເນາະ. ພໍດີໄປ 12 ມື້ຈັ່ງເຫັນ. ໂອ້ ແມ່ນແລ້ວຊັ້ນ ແມ່ນແລ້ວຊະ. ໂອ້ ແມ່ນແລ້ວ ເຫັນໃນນາເຈົ້າແຫຼະ. ໂອ້ ຢູ່ນັ້ນນະຖຽງເຈົ້າເນາະ ເຮົາກໍລືມຄຶດ ເຮົາກໍໄດ້. ເອີ ຮົ່ມໂພມີຮົ່ມມ່ວງນັ້ນລະປ້າ. ໂອ້ຍ ເບິດຊາດໃນນັ້ນເລີຍຊະ. ຖອກດົກກໍເນາະ ບັກມ່ວງເຈົ້າກໍເນາະ ນັ້ນກໍໄດ້. ເອີ ກົກຕ່ຳໆແບບ ໃນຖຽງຫັ້ນນີ້. ຮົ່ມໂພໃຫຍ່ໆ ແລ້ວແມ່ນໃນຖຽງຂ້ອຍ. ບໍ່ເປັນຫຍັງ ດຽວບັດຮອດຍາມນາຊິແລ່ນຂຶ້ນໄປຫຼິ້ນນຳດອກ ສະບາຍດີ. ປູຖຽງແລ້ວບັດນີ້. ດຽວຮູ້ແລ້ວກໍໄປຫຼິ້ນແລ້ວ ບໍ່ແມ່ນຜູ້ອື່ນ. ເອີ ຂຶ້ນໄປຫຼິ້ນນຳຢູ່ດອກ. ແຕ່ກ່ອນເຮົາມີແຕ່ຂີ່ລົດກາຍແຕ່ຊື່ນີ້ນະ ເຮົາບໍ່ຈັກ. ບັດນີ້ຮູ້ແລ້ວ ຊິໄປຫຼິ້ນນຳຢູ່ດອກບັດນີ້ຮະ. ໃນຮົ່ມມ່ວງ ກັບຮົ່ມໂພໃຫຍ່ອັນນັ້ນແລ້ວ. ຫາກເມຍບໍ່ໄດ້ໄປທາງຮອດພຸ້ນດອກ ທາງນຳມາຖຽງຫັ້ນແຫຼະ ທາງນຳມາ ໂອ້ ປ່າແຖວຖຽງຫັ້ນແຫຼະ. ມັນໃກ້ເດ້ແຖວນັ້ນນະ. ມັນມີດອນ ບໍ່ໄດ້ທາງຂາຍນັ້ນນະ. ບໍ່ໄດ້ຂາຍເທື່ອເດ້ ມີແຕ່ກິນຢ່າງດຽວ. ຂົ້ວບາງເທື່ອຂົ້ວຖິ້ມຊື່ໆ ມັນມີຜູ້ໃດກິນຫັ້ນນະ. ເອີ ເຮົາວ່າ ອີ່ມແລ້ວເນາະ. ເອີ ມັນອີ່ມນະ. ຂ້ອຍໄດ້ຍິນປ້າເຮົາເວົ້າວ່າໂລເທົ່າໃດກໍ ໂລ 180,000. 180,000 ເອີ 180,000 ເຫັນເຂົາ ຊ່ວງນັ້ນນະໂລ 300,000. ຫາກເຂົາຄັດເອົາຄັກແນ່ເດ້. ແມ່ນ. ຄັດ ເອົາແຕ່ໄຂ່ ເອົາແຕ່ໄຂ່ອັນນັ້ນ ໄຂ່ໂຂງ. ໂອ້ຍ ເມືອກ່ອນ. ເມືອແລ້ວບໍ່ປ້າ? ເຮົາກໍຊິເມືອກ່ອນບັດນີ້ຮະ. ເມືອແລ້ວ ຮະ ມາຖາມເອື້ອຍເພິ່ນ ຖາມເລື່ອງໄຟເພິ່ນວ່າໄປຮອດໃສແລ້ວເນາະ. ເອີ ຫາກເພິ່ນມາໂທຖາມເນາະເອື້ອຍເນາະ ຫາກເພິ່ນມາຖາມຢູ່ເນາະ. ເພິ່ນໂທຖາມ ໄດ້ມາ ໂຢ ໂທຖາມຈັກເທື່ອ ສອງເທື່ອແລ້ວບໍ່ ເພິ່ນໂທຖາມ? ສອງເທື່ອລະ. ສອງເທື່ອແລ້ວເນາະ. ແຕ່ມື້ມາຖາມ ມື້ເພິ່ນມາບອກ ມັນກໍຕື່ນມາສອງມື້ສາມມື້ ແລ້ວເພິ່ນກໍໂທມາ ເພິ່ນວ່າເລັ່ງແດ່ເດີ ເພິ່ນວ່າ. ໂອ້ ໂຕໃຫ້ເລັ່ງພ້ອມ. ໂອ້ ໃຫ້ເລັ່ງນຳ. ເອົາໃສ່ມາໃຫ້ເດ້ ບໍ່ມີແລ້ວວ່າ. ຕັດຕີນກໍເຈັບ ຕັດມືກໍເຈັບແລ້ວ ອ້າຍເອີຍວ່າ. ໂຢ ໃຫ້ເລັ່ງໃຫ້ມັນກໍ ໂຢ ເລັ່ງ ບໍ່ມີເງິນມື້ຈັກຢ່າງນະ. ເພິ່ນເວົ້າມາ ວັນນັ້ນທາງນີ້ກໍເລີຍວ່າ ໂອ້ຍ ອ້າຍວ່າ ນ້ອງນີ້ຈັກຊິເອົາເງິນເອົາຄຳໃສແລ້ວມາໃຫ້ອ້າຍວ່າ. ຄັນວ່າອ້າຍພາອ້າຍຮີດອ້າຍຢາກໄດ້ລະກະນ້ອງກໍບໍ່ມີໃຫ້ ອ້າຍຕັດຄືນຕັດໃຫ້ໄປຊະ ວ່າຊັ້ນ. ເນາະ ວັນນີ້ແຫຼະນຳເອົາ. ກໍບໍ່ຈັກຄວາມຕອບເພິ່ນແລ້ວເນາະ. ໂຢ ບໍ່ເທົ່ານັ້ນນະ. ອີຫຍັງ? ໂອ້ ໄດ້ແລ້ວບໍ່ໂທລະສັບຫະ? ຍັງ. ແນ່ ແນ່ ໂທລະສັບແມ່ ບໍ່ເປັນຫຍັງ ບໍ່ເປັນຫຍັງ ແຕ່ຍັງຊື້ໃຫ້ຢູ່ ບັດຖືກ ແຕ່ຖືກເລກກ່ອນ ຖືກເລກກ່ອນ. ອົດເອົາ ອົດເອົາ ຊື້ເລກຊື້ໃຫ້ດອກ. ໂອ້ ຫາກເພິ່ນກໍເລັ່ງເນາະເອື້ອຍເນາະ ເພິ່ນກໍໂທມາເລັ່ງເນາະ. ຈະປ່ຽນລະຫັດເດ້. ໂອ້ ເລັ່ງມາຖາມຢູ່ ມາເລັ່ງມາຖາມ ພຸ້ນນະ ມາໃສຕິດ? ມາແຕ່ຫຼິ້ນ. ເອີ ແຕ່ໂຮງຮຽນ ເກືອບໄປໂຮງຮຽນ. ໂອ້ ວັນສຸກກໍບໍ່ໄດ້ເຂົ້າລະมั้ງເນາະ ຊ່ວງບ່າຍແມ່ນບໍ່? ໜ້າຈະບໍ່ໄດ້ເຂົ້າມື້ນີ້ວັນສຸກ. ເພິ່ນກໍໂທມາເລັ່ງເນາະເອື້ອຍເນາະ ມັນກໍນະ. ຫາກລຸງໄປເຕີ ຍັງໂທມາບໍ່ລຸງເນີ? ເພິ່ນໂທມາຢູ່ບໍ່ມື້ນັ້ນ? ໂທມາແຕ່ມື້ນັ້ນ. ອໍ ບໍ່ແຕ່ມື້ນັ້ນເນາະ. ເພິ່ນບໍ່ໄດ້ໂທມາເລີຍເນາະ. ຫາກເພິ່ນແຊັດມາຖາມຢູ່ຫວ່າງຄືນນີ້ບໍ? ແຊັດມາຖາມວ່າ ອັນ ເສົານະ ເຮົາກໍລືມ. ດຽວຕອນແລງຊິໂທຫາເພິ່ນໃໝ່ ວ່າ ດຽວນີ້ນະ ເພິ່ນແຊັດມາ ຍັງບໍ່ເຂົ້າໃຈຢູ່ ເພິ່ນແຊັດມາຖາມ. ດຽວຕອນແລງຊິໂທຫາເພິ່ນໃໝ່ວ່າເປັນຈັ່ງໃດ. ເສົາຫຍັງ? ໃນເກາະ ເພິ່ນທັກແຊັດຖາມ ຈັກ ເຮົາຍັງບໍ່ເຂົ້າໃຈຢູ່ ເພິ່ນແຊັດມາຍັງບໍ່ໄດ້ເຂົ້າໃຈ ຊິຖາມເພິ່ນໃໝ່ ຕອນແລງກ່ອນຊິໂທຖາມເພິ່ນໃໝ່. ໝໍທິດ ໂອເຄເນາະ ໄປເລີຍເດີ ມາຢ້ຽມຖາມມາຊື້. ຢູ່ດີມີແຮງສູ່ຜູ້ສູ່ຄົນເນາະ. ດຽວມື້ໜ້າ ດຽວມີຫຍັງກໍຄ່ອຍວ່າກັນໃໝ່ເນາະເອື້ອຍເນາະ. ດຽວບັດມີເງິນພຸ້ນແຫຼະ ຊິມາຊ່ອຍດອກ ຖ້າມີເງິນກໍໄດ້. ໄປແຫຼະ ໂອ້ ຊ່ຳເຫັນ ເຮົາກໍຊ່ຳເຫັນແຫຼະ ເຮົາກໍໄດ້ ວ່າແຕ່ປວດແອວ ເຮົາກໍໄດ້ ປ້າ ເຈັບຂະໜາດ ເຈັບແອວນະ ຂະໜາດ. ເອື້ອຍຍັງເປັນໄຂ້ພ້ອມ. ເຊິ່ງມ່ວນໄດ້ສອງຄືນ ປວດແອວ. ໂອ້ ບໍ່ ທິດກໍບໍ່ຫາຈິກຈັນເນາະ ທິດເນາະ. ຈິກຈັນດັງອັນຮ້ອງເດ້ທິດນະ ຈິກຈັນກໍໄດ້. ໄປແຫຼະພີ່ນ້ອງເອີຍ ມາ ຈັກກະຈັນບໍ່? ໄປແຫຼະພີ່ນ້ອງເອີຍ ຈັກຈັນຮ້ອງ. ມື້ໜ້າມື້ໃນຄ່ອຍວ່າກັນໃໝ່ພີ່ນ້ອງ ມາຢ້ຽມເພິ່ນກ່ອນ. ໂອເຄພີ່ນ້ອງ ຕິດຕາມຕໍ່ໄປເດີ ພຸ້ນນະ.